ມື້ນີ້ກໍຕອນແລງວັນຈັນຄັບ ມື້ນີ້ເລີກວຽກໄວກໍເລີຍມາເບິ່ງຫົດນ້ຳດິນບລັອກທີ່ປັ້ນເມື່ອວານນີ້. ອັນນີ້ເປັນດິນບລັອກທີ່ເຮັດເມື່ອວານ ໄດ້ປະມານ 40 ກ້ອນນີ້ແຫຼະ. ອັນນີ້ຂ້ອຍກໍເອົາເປົາເອົານັ້ນປົກໄວ້ນະ. ດຽວໜ້ອຍຂ້ອຍຊິເອົານ້ຳມາຫົດໃຫ້ມັນແຂງ. ມັນຈະມີກ້ອນໜຶ່ງແຕກໂຕນີ້ ອັນນີ້ເດັກນ້ອຍມາເຕະ. ເມື່ອວານນີ້ເລີ່ມເຮັດຕັ້ງແຕ່ປະມານແຕ່ເຊົ້າໆເນາະ ມັນກໍເລີຍໄດ້ຈຳນວນຫຼາຍ. ປົກກະຕິຈະໄດ້ຢູ່ປະມານ 20 ປາຍ ຫຼື 30 ອັນນີ້ໄດ້ຢູ່ 40 ປາຍ. ດຽວຂ້ອຍຊິໄປເບິ່ງໂຕ່ງນ້ຳ ສຽບນ້ຳເອົາມາສີດໃສ່. ດຽວຊິມາຫົດນ້ຳໃຫ້ດິນບລັອກມັນແຂງເນາະ. ອັນນີ້ຊິຫົດນ້ຳແຊ່ປະໄວ້ ຄັນບໍ່ສີດນ້ຳໃສ່ມັນຈະບໍ່ແຂງ. ດິນບລັອກທີ່ຂ້ອຍເຮັດຊຸດທຳອິດຫັ້ນ ຊິເອົາໄປໃສ່ກໍ່ຫ້ອງນ້ຳ ບໍ່ມີນ້ຳຫົດ ມັນກໍເລີຍບໍ່ແຂງພໍປານໃດ. ມາເຮັດຊຸດນີ້ມີນ້ຳໄວ້ໃສ່ ແລ້ວກໍເລີຍຕ້ອງໄດ້ຫົດນ້ຳໄວ້ເນາະ. ມື້ນີ້ຂ້ອຍເລີກວຽກໄວ ແລ້ວກໍໄດ້ອອກມາເບິ່ງຫົດນ້ຳໄວ້. ມາຮອດນີ້ກໍປະມານ 6 ໂມງ 6 ໂມງແລງລະ. ກໍຫົດນ້ຳມາໄວ້ແບບຊີ້ແຫຼະເນາະ. ດຽວມາມື້ວັນອາທິດ ຄັນພໍ່ຂ້ອຍບໍ່ຍ້າຍໄປໄວ້ນຳກອງທີ່ເຮັດໄວ້ອາທິດກ່ອນ ກໍດຽວຂ້ອຍກໍຊິໄດ້ຍ້າຍໄປໄວ້. ອັນນີ້ກໍໃກ້ຊິຄ່ຳລະ. ຂີ່ລົດມາຜູ້ດຽວ. ດຽວກໍຊິສ່ຳນີ້ເນາະ ດຽວຂ້ອຍຊິຫົດດິນບລັອກ ແລ້ວກໍຊິໄປຫົດນ້ຳເຄື່ອງປູກພ້ອມ. ດຽວຄັນຖ່າຍດຽວຊິບໍ່ທັນ ດຽວມັນຊິມືດກ່ອນ. ດຽວວັນອາທິດດຽວຊິມາຖ່າຍອັບເດດໃຫ້ເບິ່ງໃໝ່.